າບັກຫຼ້າໄປຕໍ່. ໂດຍ. ແຕ່ວ່າເຮົາຕ້ອງຖາມທາງຊຸມເຈົ້າກ່ອນ ໂດຍ ວ່າເຫັນດີຄວາມຊອບນຳບໍ່? ໝົດຄວາມສາມາດເສຍແລ້ວ ເພິ່ນກໍຊ່ອຍສຸດຂີດ ແຕ່ເພິ່ນນີ້ກໍຍັງເຈັບຍັງໂອຍັງໄອ ເອົາມາຍັງ ເອົາມາແຕ່ຜ່ານມາຄົນມັນຄືງ່າຍໄປໂຮງໝໍ ມັນບໍ່ຄືແບບນີ້ນະ. ພວກພີ່ນ້ອງເນາະ ນັ່ງຢູ່ໜ້າປະຕູທາງເຂົ້າ ພໍໄດ້ມີລົມພັດເຢັນ ພໍໄດ້ມີເຫື່ອມີແຮງ. ເອົາ ກັບເຂົ້າມາຮອບນີ້ກະມາພູດມາຄຸຍ ແລ້ວກະມາແຈ້ງພີ່ແຈ້ງນ້ອງນຳກັນອີກຮອບໜຶ່ງເນາະ ສຳລັບທາງເຄສຂອງທາງນ້ອງເຜິ້ງເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ເພີ່ມເຕີມແດ່ກະສຳລັບທາງນ້ອງເຜິ້ງເນາະພີ່ນ້ອງເນາະ ວ່າຊິໄປຕໍ່ ຫຼືວ່າຢຸດເນາະ. ອັນນີ້ກະເຮົາພູດຄຸຍນຳກັນແລ້ວພີ່ນ້ອງເອີຍ ທາງບໍ່ຈັນເນາະ ກະວ່າຈະນຳພາໄປກວດທີ່ມຸກດາຫານເນາະພີ່ນ້ອງ ຢູ່ຝັ່ງໄທ ແຕ່ວ່າກະເລື່ອງງົບເລື່ອງປະມານນີ້ກະຈັ່ງວ່າກັນ. ອັນນີ້ກະພີ່ນ້ອງເນາະ ຂຶ້ນນຳພີ່ນຳນ້ອງ ແລ້ວກະທາງຜູ້ຮັບຜູ້ຊົມເນາະ ທີ່ຕິດຕາມຄລິບຂອງທາງນ້ອງເຜິ້ງເນາະພີ່ນ້ອງເນາະ. ທາງພີ່ນ້ອງ FC ກະອີກຈຳນວນໜຶ່ງກະວ່າຢາກໃຫ້ພາໄປກວດທີ່ຝັ່ງໄທເນາະພີ່ນ້ອງເນາະ. ແຕ່ວ່າເຮົາເວົ້າເລື່ອງປັດໄຈໃນການເດີນທາງບັດນີ້ພີ່ນ້ອງເນາະ ເພາະວ່າໜຶ່ງມານີ້ ໄປລະດັບແລກນີ້ບໍ່ໄດ້ຜ່າຫຼອກພີ່ນ້ອງເນາະ ລະດັບແລກນີ້ຈັ່ງໃດກໍບໍ່ໄດ້ຜ່າແນ່ນອນ ສອງຫຼືສາມພຸ້ນແຫຼະພີ່ນ້ອງ ຈັ່ງຊິໄດ້ຜ່າເນາະ. ອັນນີ້ຕ້ອງໃຫ້ທາງແພດໝໍຢູ່ທາງຝັ່ງໄທເພິ່ນກວດເບິ່ງນຳກັນອີກຮອບໜຶ່ງ ອັນນີ້ກໍພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ກະມີແຕ່ວ່າເງິນຈຳນວນທີ່ນຳບໍ່ຊຽງເຫຼືອຢູ່ 3 ລ້ານກີບ ກໍຈະເກັບໄວ້ລວບລວມລະຫວ່າງຈະຂ້າມໄປຝັ່ງໄທເນາະພີ່ນ້ອງເນາະ. ອັນນັ້ນເນາະ ສະພາບອາກາດນີ້ ຟ້າຝົນເລີ່ມຕົກລົງມາປອກໆແປກໆ ແຕ່ວ່າຕົກບໍ່ແຮງ. ຊື້ນົມມາໃຫ້ລາວກ່ອນພີ່ນ້ອງເອີຍເນາະ ເບິດຕາຊອຍ. ເປັນຈັ່ງໃດເດເນາະ. ເປັນຈັ່ງໃດ? ອ້າວ ວ່າສຽງຖາມ. ຮະ? ໄປຈະຍົກໄຫນ? ເອົາ ນັ່ງຈັບດີແດ່ລະ. ນັ່ງຈັກໜ່ອຍ. ໂອເຄ ເອົາ ເບິດສູ່ຄູ່ສູ່ຄົນ. ສະບາຍດີອ້າຍ. ສະບາຍດີ. ເອົາ ສະບາຍດີທາງປ້າລຸງກ່ອນ. ສະບາຍດີ. ອັນໃດພີ່ນ້ອງເນາະ ເປັນແນວໃດ? ມື້ ໂອ້ ໜ້າຍັງເບັງຢູ່ເນາະ. ເບັງບໍ່ ໜ້າມັນ ແມ່ນີ້ມັນກິນເຂົ້າຕະຫຼອດເລີຍ. ກິນເຂົ້າຫຼາຍບໍ່? ມີຍາອາຫານຈະກິນອີກ ບໍ່ແຮງອະລິມກິນ. ໂດຍໆ ເອົາ ແປັບໜຶ່ງ ລືມເອົາໄມພີ່ນ້ອງ. ສະແດງວ່າກິນເຂົ້ານີ້ກິນຫຼາຍເດ້ນີ້ເນາະ. ກິນຫຼາຍແລ້ວ. ມື້ລະຈັກເທື່ອກິນເຂົ້າ? ຕາມບໍ່ທັນ ຈຳ ແຕ່ສອງສາມເທື່ອ. ສອງສາມເທື່ອ. ມື້ດຽວນີ້ສະເພາະວ່າມັນດີນີ້ ຍັງແຕ່ຫົວເຂົ່າຕົວນີ້ແຫຼະ ມັນຍ່າງບໍ່ໄດ້ ມີແຕ່ເບື້ອງນີ້ແຫຼະ ເບື້ອງນັ້ນບໍ່ມີຫຍັງແລ້ວ. ເພາະວ່າກິນເຂົ້າກິນນ້ຳນີ້ແຊບເນາະ. ແຊບແລ້ວ. ແລ້ວກໍຈັກຄວາມອີກດຽວນີ້ເນາະ. ຕະກີ້ເຫັນວ່າບໍ່ຢາກ ແຕ່ກ່ອນນີ້ບໍ່ຢາກເວົ້ານຳເດ້ ດຽວນີ້ຮູ້ຈັກເວົ້ານຳ ກໍຄືໄດ້ແບບນີ້ເນາະ. ໄດ້ຫຍັງກິນມື້ນີ້ກັບເຂົ້າກັບນ້ຳ? ກິນຕາງອັນໜໍ່ໄມ້ ໜໍ່ໄມ້ວ່າ. ກິນໜໍ່ໄມ້. ໂອ້ຍ. ໜໍ່ໄມ້ໃຜໄປຫາ? ແມ່ວ່າ. ຫຶ? ແມ່ວ່າ. ລາວຍັງຮູ້ຈັກເວົ້າວ່ານີ້ເນາະ. ລາວຍັງເຈັບຢູ່ບໍ່ແຂ້ງເຈົ້າ? ເບິ່ງ ຮະ? ນີ້ເປັນເບື້ອງນີ້ແຫຼະ. ນັ້ນນະ ຍັງເຈັບໜ້ອຍໜຶ່ງຢູ່ເນາະ. ໂດຍ. ດຽວນີ້ເຮົາມີແຮງກິນເຂົ້າສອງສາມເທື່ອ ແຮງ ຄັນມີອາຫານການກິນ ໂອ້ຍ ເລັ່ງອີ່ຫຼີ ວ່າ ໂອ້ ແຕ່ກີ້ໃຫ້ກິນກໍບໍ່ຢາກກິນແຕ່ກີ້. ໃຫ້ກິນກໍ ເອົາໃຫ້ກິນກໍບໍ່ກິນ. ດຽວນີ້ຖາມຫາເລີຍດຽວນີ້ເນາະ. ຖາມຫາເລີຍ. ໂອ້ຍ ດີແລ້ວຊະເນາະ ຊິໄດ້ຫາຍໄດ້ເຊົາ. ດີແລ້ວ ດີແລ້ວ. ຫັ້ນແບບນີ້ນີ້ ແຕ່ກີ້ຫວຽດເຮັດແລ້ວ ແຕ່ກີ້ ອັນນີ້ນີ້ ລາວເຫັນປົກກະຕິແບບນີ້ ອັນນີ້ລາວບໍ່ກ້າ ກໍຄືວ່າແຫຼະ ຊ່ອງໄປຊ່ອງມາ ໂຕນັ້ນປົບໄປປົບມາ. ສຸຂະພາບມັນ ຮ່າງກາຍບໍ່ແຂງແຮງເນາະ. ກະນີ້ແຫຼະ ເຂົ້າມາພູດມາຄຸຍຖາມນຳອີກຮອບໜຶ່ງ ເພາະວ່າເຮົາຖາມແລ້ວກັບທາງບ່າວຈັນ. ໂດຍ. ທາງບ່າວຈັນກະໄດ້ໃຫ້ເຮັດຈັ່ງໃດ ພີ່ນ້ອງເຮົາກໍປຶກສາກັນມາແລ້ວຫັ້ນນະ. ໂດຍ. ວ່າຊິພາບັກຫຼ້າໄປຕໍ່. ໂດຍ. ແຕ່ວ່າເຮົາຕ້ອງຖາມທາງຊຸມເຈົ້າກ່ອນ. ໂດຍ. ວ່າເຫັນດີຄວາມຊອບນຳບໍ່? ຖ້າວ່າບໍ່ເຫັນດີນຳກະບໍ່ວ່າກັນເນາະ. ໂດຍ. ທາງອ້າຍຄິດແນວໃດອ້າຍ? ກໍແລ້ວແຕ່ພວກນ້ອງນຸ່ງເອົາໄປຫັ້ນແຫຼະ. ດຽວນີ້ມັນສຸຂະພາບມັນໄດ້ແລ້ວ ແຕ່ກີ້ຫັ້ນນະ ເຮົາຄິດວ່າເຮັດໄປກໍຢ້ານວ່າ ຄືວ່າແຫຼະ ບໍ່ໄປບໍ່ມາ. ດຽວນີ້ມັນສຸຂະພາບປົກກະຕິແລ້ວນີ້. ຄືວ່ານ້ອງນຸ່ງຊິໄປທາງໃດກໍໄປ. ບໍ່ແມ່ນ ເຮົາຖາມໃຫ້ 100% ໄດ໋ ບໍ່ແມ່ນວ່າຊິແລ້ວແຕ່ຊິເອົາໄປຈັ່ງຊີ້ ເຮົາກໍບໍ່ໝັ້ນໃຈຄືກັນໄດ໋. ໂດຍ. ເຮົາຕ້ອງຖາມເຈົ້າ ຕ້ອງວ່າ ໄປ ແລ້ວແຕ່ທາງນ້ອງນຸ່ງ ແລ້ວກໍທາງຜູ້ໃຫຍ່ທີ່ເພິ່ນ ໂດຍ ມອງເຫັນ ເຈົ້າຕ້ອງເວົ້າແນວນີ້ໄດ໋. ໂດຍ. ເພາະຊຸມເຮົານີ້ກໍເຫັນທາງນ້ອງເພິ່ນວ່າຍິ້ມແຍ້ມກິນເຂົ້າກິນນ້ຳໄດ້ ໂດຍ ຊັ້ນນີ້ກໍຖືວ່າໂອເຄແລ້ວນະ. ໂດຍ ໂດຍ. ແຕ່ວ່າຖ້າວ່າຢາກໄປຕໍ່ ໄປກວດຢູ່ມຸກດາຫານ. ໂດຍ ໂດຍ. ໄປຕໍ່ນີ້ກະ ແຕ່ເຮົາບໍ່ຮູ້ວ່າຊິເປັນຈັ່ງໃດ ອັນນີ້. ເປັນກໍບໍ່ຕິບໍ່ທານດອກ ເປັນຫຍັງມາກໍບໍ່ຕິດອກ. ແມ່ນ ເພາະວ່າຊຸມມື້ນີ້ຂ້າມໄປໄທ ຂ້າມໄປມຸກນີ້ ເຮົາບໍ່ແນ່ໃຈວ່າເພິ່ນຊິໃຫ້ອັນນີ້ຫຼືບໍ່ ເພາະວ່າເພິ່ນກວດຄັກດຽວນີ້ນະ. ໂດຍ ໂດຍ. ຂ້າມໄປລ້ານນີ້ ເພິ່ນເອັກຊະເຣກວດເບິ່ງຄັກ ແລ້ວບາງເທື່ອເປັນຫັ້ນເປັນນີ້ມານີ້ ຢ້ານໄດ້ຕີກັບ. ໂດຍ ໂດຍ. ປະມານນີ້. ໂດຍ. ເພາະວ່າກໍບໍ່ຕິ ຄົນແຕ່ລະຄົນຕ່າງປະເທດຂ້າມໄປນີ້ເພິ່ນ ໂດຍ ໂດຍ. ເອັກຊະເຣເບິ່ງແຕ່ລະຄົນນີ້ ເພາະວ່າຊຸມມື້ນີ້ເພິ່ນເຄັ່ງຄັດ. ໂດຍ. ບໍ່ຄືແຕ່ກ່ອນ ແຕ່ບໍ່ຮູ້ວ່າຊິຈັ່ງໃດຫັ້ນນະ. ໂດຍ ໂດຍ ໂດຍ. ແຕ່ເຮົາຊິພາໄປໂລເລໄປເລີຍນີ້ກໍບໍ່ໄດ້ອີກ ຕ້ອງມີປະຫວັດທີ່ມາທີ່ໄປ ຕ້ອງຕຽມອີກທີ່ມາທີ່ໄປ ແລ້ວກໍຕ້ອງມີຄົນນຳພາໄປອີກ. ໂດຍ ໂດຍ. ແຕ່ວ່າບາງເທື່ອຖ້າຊຸມເຮົາໄປໄດ້ນີ້ ເພິ່ນກໍບໍ່ໃຫ້ ຢ້ານເພິ່ນກໍບໍ່ໃຫ້ຂ້າມໄປອີກ. ໂດຍ. ເພາະວ່າຢູ່ລ້ານນີ້ເພິ່ນກວດຄັກ ແລ້ວກໍເພິ່ນຕ້ອງເອົາຂໍ້ມູນຢ່າງຊັດເຈນ ບາງເທື່ອອາດຈະໄດ້ໃຫ້ທາງໜ່ວຍງານມູນນິທິ ໂດຍ ມູນນິທິທີ່ຊຸມເຮົາພາໄປແຕ່ໃດມາຫັ້ນແຫຼະ ອາດຈະໃຫ້ທາງພາບັກຫຼ້າໄປ ຖ້າຊຸມເຮົາຊິພາໄປໂດຍຕົງນີ້ກະຈັກຊິຈັ່ງໃດຫັ້ນນະ ເບິ່ງຕົວຈິງນຳກັນອີກເທື່ອໜຶ່ງ. ໂອ້ ນີ້ປຶກສາທາງບ່າວຈັນອີກເທື່ອໜຶ່ງ ແຕ່ວ່າທາງນ້ອງເພິ່ນນີ້ກະແຄ່ວ່າຍ່າງບໍ່ໄດ້ຊື່ໆ ພີ່ນ້ອງເອີຍ ຄືເຮົາເຫັນນຳກັນນີ້ແຫຼະ ລາວກໍບໍ່ໄດ້ເຈັບແບບວ່າເຖິງນອນເນາະ. ບໍ່ໄດ້ນອນ ເທື່ອຕະກີ້ ໂອ້ຍ ໂອ້ຍ ອາຍໆ ນີ້ ນີ້ ດຽວນີ້ລາວຖ່າຍກໍປົກກະຕິ ບໍ່ເປັນຫຍັງແລ້ວ ເລື່ອງຖ່າຍກັນໄປກັນມານີ້ ນີ້ເດີ ເຮົາຫຍອກລາວ ເຈົ້າຍ່າງເອງແມ ຍ່າງບໍ່ໄດ້ ໄປກິນເຂົ້າຄືມາແຫ້ງ ບໍ່ໄດ້. ບັດນີ້ທາງອັນເຈົ້ານັ້ນບໍ່ໄດ້ວ່າຊິຮັກສາທາງອັນຝ່າຍນັ້ນອີກບໍ່? ໝົດແລ້ວ ໄດ້ແລ້ວ ໝົດ ຊິໄປຮັກສາບໍ່ມີປັນຍາແລ້ວ ໝົດແລ້ວ. ບໍ່ ຢ້ານວ່າຢາກຮັກສາລູກທາງນັ້ນໝໍທຽມບໍ່ຫຍັງຫັ້ນນະ ເຮົາຖາມເຈົ້າຄົນໃດ? ທຽມກໍໄປ. ຮະ? ເຮັດແລ້ວ. ຢ້ານວ່າຢາກຮັກສາຕໍ່ຫັ້ນນະ ອັນນີ້ເຮົາບໍ່ໄດ້ຂັດຊຸມເຈົ້າໃດ ວ່າຊຸມເຈົ້າຢາກຮັກສາລູກທາງນັ້ນກະແລ້ວແຕ່ເນາະ. ເຮັດໝົດແລ້ວ ຕອນນັ້ນກະຄືວ່າຊື້ມານີ້ກໍກຳລັງອັນນີ້ ເຫັນກະໂຕນກະໂຕມັນຮ້ອນ ມັນເຮັດຫຍັງບໍ່ແນວ ບໍ່ເຂົ້າທ້ອງກະເຂົ້າ ເປັນຫຍັງ ບາດນີ້ໂຕນັ້ນແຫຼະຊິພາອັດໂຕເຮັດບໍ່ໄດ້ໂຕນີ້ຫັ້ນ ເຂົາກໍບໍ່ກ້າແຫຼະບາດນີ້. ດຽວນີ້ເບິ່ງປົກກະຕິທ້ອງຕົ້ນໂຕບໍ່ໄດ້ຮ້ອນມາຫຍັງເລີຍ. ຖືວ່າຮ່າງກາຍກໍເບົາແລ້ວເນາະ. ໂດຍ. ກໍເລີຍວ່າ ບາງຄົນວ່າ ໂອ້ຍ ພວກນ້ອງນຸ່ງວ່າ ໂອ້ຍ ລື່ນ ບໍ່ແມ່ນ ເຮົາຄິດວ່າ ໂອ້ຍ ເສຍເງິນເສຍຄຳກໍບໍ່ມີຄວາມໝາຍແລ້ວ ເຮັດແນວນີ້ ກໍເສຍຢູ່ ເສຍໝົດຄວາມສາມາດເສຍແລ້ວ ເພິ່ນກໍຊ່ອຍສຸດຂີດ ແຕ່ເພິ່ນນີ້ກໍຍັງເຈັບ ຍັງໂອ ຍັງອາຍ ເອົາມາຫຍັງ ເຮົາວ່າແຕ່ຜ່ານມາຄົນມັນຄືງ່າຍໄປໂຮງໝໍ ມັນບໍ່ຄືແບບນີ້ນະ ອັນນະ ມັນບໍ່ແມ່ນວ່າຊິ ແອບໄປແອບມາແບບນີ້ ມັນມີແຕ່ອາການຂອງເຂົາຂອງເພິ່ນແລ້ວ ຫັ້ນນະ ກໍເລີຍຄິດວ່າຄົນຄູບາເຮົາກໍຖືຮີດທຳຄືກັນນັ້ນນະ ຮີດທຳ ກໍແລ້ວດຽວນີ້ແຫຼະ ສະບາຍ ກິນເຂົ້າກິນນ້ຳເໝືອນເດີມ ຖ່າຍໜັງກໍເໝືອນເດີມ. ເພິ່ນວ່າ ມາຖາມບໍ່ໄດ້ເຈັບຫຍັງອີກ ລູກບໍ່ໄດ້ເຈັບແລ້ວ ມີແຕ່ຫົວເຂົ່າເບື້ອງນີ້ແຫຼະ ແຕ່ກີ້ເບື້ອງນີ້ກໍຍັງມັນຈະເປັນ ແນວບໍ່ເປັນກໍເປັນຫັ້ນນະ. ດຽວນີ້ມີແຕ່ໝ່ອງດຽວນີ້ດຽວນີ້ເນາະ. ໂດຍ. ໄຄແດ່ຈັກໜ້ອຍ. ເອົາ ກະເພາະວ່າງົບກໍຍັງຢູ່ນຳບໍ່ຈັນພຸ້ນແຫຼະ ທີ່ເຈົ້າມອບໃຫ້ລາວຫັ້ນແຫຼະ. ໂດຍ. ຍັງຢູ່ນຳບໍ່ຈັນ ແລ້ວກໍນຳເຮົາກໍຍັງເຫຼືອຈຳນວນຢູ່ 3 ລ້ານກີບ. ໂດຍ ໂດຍ. ມີແຕ່ວ່າກະເຮັດຈັ່ງໃດ ວັນເວລາເທົ່ານັ້ນແຫຼະເນາະ. ໂດຍ. ວັນເວລາ ຄັນວ່ານັ້ນກະແມ່ນຈັ່ງຂ້າມໄປມຸກພຸ້ນ. ໂດຍ. ຂ້າມໄປມຸກນີ້ ເຮົາບໍ່ຮູ້ວ່າເອກະສານນີ້ຊິໄດ້ຫຼືບໍ່ແລ້ວນີ້. ອັນນັ້ນຈັ່ງວ່າລະ ຈັ່ງວ່າ ເພາະວ່າເຈົ້າບໍ່ມີສຳມະໂນຄົວຊ້ຳ ມີແຕ່ໃບ ບໍ່ໄດ້ຄືໄປຫວຽດໃດ. ເອີ ມັນມີແຕ່ໃບຢັ້ງຢືນພະບານເທົ່ານັ້ນແຫຼະ. ໃບຢັ້ງຢືນນີ້ຢ້ານບໍ່ລອດເຮົານະ. ບໍ່ເຄີຍໄປ ແຕ່ຄົນຊິຄົວຮູບນ້ອງນີ້ມີ ມັນຕ້ອງມີຜູ້ນີ້ນຳ ຜູ້ຕິດຕາມມັນນີ້ ອັນນັ້ນນະ ຢູ່ເຮືອນນ້ຳອ້າຍຫັ້ນມີ ປຶ້ມຂອງແທ້ເລີຍ. ຕ້ອງຂຶ້ນທາງ ຄັນວ່າມີສຳມະໂນຄົວຂອງຄອບຄົວຊຸມເຈົ້າເອງເລີຍ ກໍຂຶ້ນຊື່ໝໍນີ້ນະ ຕິດຕາມນຳມາສຳບາຍ. ແມ່ນ ການຂ້າມປະເທດ ມັນຍາກປານນີ້ນະ ມັນຍັງຊິຍາກໄທ ບັນຫາຕົວນີ້ນຳນີ້ເດ້ນີ້ ບໍ່ຮູ້ວ່າຊິ ໄທນະ ມັນບໍ່ຄືຫວຽດເດ້ ມັນເຄັ່ງກວ່າ ເຄັ່ງຄັດກວ່າຫວຽດ ເຮົາວ່າ. ບໍ່ ມັນໃຜກໍຄືກັນແຫຼະ ແຕ່ວ່າຫາກເຮົາບໍ່ຮູ້ວ່າຊິໄດ້ຫຼືບໍ່ ເຮົາກໍແຄ່ເວົ້າໄວ້ຊື່ໆ ຖ້າໄດ້ກໍດີຫັ້ນນະ. ເຮົາຕ້ອງຖາມເບິ່ງຝ່າຍທີ່ວ່າເຂົາເຈົ້າເຄີຍນຳພາຄົນປ່ວຍໄປ. ຕ້ອງຖາມໜ່ວຍງານມູນນິທິວ່າ ຄັນວ່າໄດ້ ຄອບຄົວນີ້ມີແຄ່ໃບອັນນີ້ປະມານນີ້ນະ ຂ້າມໄປໄດ້ບໍ່? ຖ້າເຂົາເຈົ້າວ່າ ໂອ້ ບໍ່ໄດ້ນີ້ກໍ ກໍຈັ່ງວ່າ ມັນກໍບໍ່ໄດ້ເນາະ. ຖ້າວ່າໄດ້ນີ້ກໍຈັ່ງໄປ ໄປ ຄືວ່າໄດ້ລະໄປ ບໍ່ໄດ້ກໍກັບຄືນ ບໍ່ໄດ້ກໍກັບຄືນ ກໍມາຮັກສາຢູ່ບ້ານ ຊື້ຫຍັງກິນປະມານນີ້ແຫຼະ. ເຮັດຈັ່ງໃດ? ມີແຕ່ໃບຮັບຮອງຊື່ໆເນາະ. ໂດຍ. ໃບຢັ້ງຢືນໃນບ້ານທຳມະດາຊັ້ນນະ ຢ້ານເຂົາເຈົ້າແບບບໍ່ໝັ້ນໃຈຫັ້ນນະ. ເພາະວ່າໜຶ່ງມານີ້ເຂົາເຈົ້າກວດຄັກ. ເອົາ ກະລຸ້ນຊົມເບິ່ງນຳກັນເນາະ ເບິ່ງແຕ່ວັນເວລານັດໝາຍ ດຽວທາງບໍ່ຈັນເຂົ້າມາອີກຮອບໜຶ່ງ ດຽວເພິ່ນຊິແຈ້ງຊຸມເຈົ້າອີກເທື່ອໜຶ່ງເດີ. ໂດຍ ໂດຍ. ວ່າຊິເປັນຈັ່ງໃດ ມື້ໃດວັນໃດ. ເພາະວ່າໄປຕັ້ງເທື່ອຂ້າມໄປປັບນີ້ ກໍເຮົາຊິເວົ້າໃຫ້ຟັງ ເທື່ອຂ້າມໄປປຶບນີ້ ບໍ່ໄດ້ຜ່າດອກ. ແມ່ນແຫຼະ. ໄປຮອບແລກນີ້ເພິ່ນຊິກວດເບິ່ງກ່ອນ ກວດເບິ່ງແລ້ວອາດຈະບໍ່ໄດ້ນອນກໍໄດ້ ອາດຈະໄດ້ຕີກັບຂຶ້ນມາເລີຍ. ໂດຍ. ຮອບສອງເຖິງຮອບສາມອາດຈະໄດ້ຜ່າຕັດ. ໂອ້ຍ. ປະມານນັ້ນ. ມັນຊິແບບກັບໄປກັບມາ ກັບມາກັບໄປ ຊິປະມານນີ້ນະ. ຊິໃຊ້ເວລາ. ມັນຊິເວົ້າງ່າຍ ມັນບໍ່ງ່າຍນະ ຄືເຮົາເວົ້ານະ. ໃຄຢູ່ດອກ ລາວກໍອັນນັ້ນແດ່ບັດນີ້ເນາະ. ເດີ ໄດ້ ເວົ້າງ່າຍສອນຟັງແລ້ວຈັກຄວາມແດ່ກໍຊິໂອເຄຢູ່ບັດນີ້. ເນາະ ເອົາ ເອົາລູກ ເອົາ ເດີ ນົມ ນົມ ຂອບໃຈ. ເອົານີ້ເດີ ເອົາລະ ກິນນົມຫຼາຍໆ ນົມລັດຕາຊອຍ ເອົາໄວ້ກິນ. ກິນນົມ ເບົາຈັນເຈົ້ານົມ. ກິນນົມມາແລ້ວເດັກນ້ອຍມັນຈັ່ງຖ່າຍງ່າຍ. ອັນນີ້ ໂອວັນຕິນເຈົ້າ ຮະ ແນວໃດກໍ ເອົາໂອວັນຕິນ ລາວເພິ່ນໃຫ້ສອງຖົງ ລາວກິນແຕ່ໂອວັນຕິນນີ້ແຫຼະ. ອັນນີ້ບໍ່ແມ່ນໂອວັນຕິນ ອັນນີ້ນົມ. ມັນເປັນນົມ ອັນນັ້ນຊິເປັນໂອວັນຕິນ ລົດຊາດມັນຊິບໍ່ຄືກັນ. ໂດຍ. ແຕ່ວ່າກິນໄດ້ເບິດຫັ້ນແຫຼະ ບຳລຸງໄດ້ເບິດຫັ້ນແຫຼະ. ໄອ້ກົບ ໄອ້ກົບ. ເອົາ ແລ້ວກະລຸ້ນຊົມຕິດຕາມນຳກັນອີກຕໍ່ໄປ ວ່າຊິຈັ່ງໃດຕໍ່. ໄປກໍໄປໃຫ້ສຸດຫັ້ນແຫຼະ ຄືວ່າຫັ້ນແຫຼະພີ່ນ້ອງເອີຍ. ແມ່ນຈັ່ງໃດກໍຈັ່ງວ່າກັນບາດນີ້ເນາະ. ແຕ່ວ່າໄປຮອບແລກນີ້ກໍໜ້າຈະໄດ້ຄຳຕອບວ່າແພດເພິ່ນນັ້ນຊິແຈ້ງມາວ່າ ຜ່າຕັດເທົ່ານັ້ນເທົ່ານີ້ ລາຄາເທົ່ານັ້ນເທົ່ານີ້ ກັບມື້ນັ້ນມື້ນີ້ ໄປຮອບແລກຈັ່ງໃດກໍຮູ້ຄຳຕອບຢູ່ແລ້ວ. ໂດຍ ອັນນັ້ນ ແຕ່ວ່າ ເວົ້າແລ້ວມັນຕ້ອງເສຍສະຫຼະເນາະ. ເນາະ ເບິ່ງວັນເວລານະ ດຽວທາງບ່າວຈັນມານັດໝາຍເດີ. ໂດຍ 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 ຈັ່ງວ່າກັນພີ່ນ້ອງ ເພາະວ່າເງິນຢູ່ນຳບ່າວຈັນພຸ້ນລະມອບ. ບາງເທື່ອບາງທີນີ້ ເຮົາອາດຈະບໍ່ໄດ້ໄປນຳ ນັ້ນກໍຊິມອບເງິນໃຫ້ທາງບ່າວຈັນ ບາງເທື່ອກໍບ່າວຈັນໄປຈັ່ງຊີ້ນະ. ໂດຍ ໂດຍ ຫຼືວ່າໄປກໍຈັ່ງວ່າກັນອີກເທື່ອໜຶ່ງ ອາດຈະໄປລົດນຳລົດສ່ວນໂຕນີ້ບໍ່ ອາດຈະໄປລົດກູ້ໄພ ຈັ່ງຊີ້ນະ ມັນມີຢູ່ສອງຢ່າງ. ຕ້ອງ ໜຶ່ງມານີ້ຕ້ອງຖາມທີ່ມາທີ່ໄປກ່ອນ ຄືເຮົາເວົ້າໃນເອກະສານໂຕນີ້ແຫຼະ ຕົ້ນຂົ້ວຫັ້ນແຫຼະ ບໍ່ວ່າຊິໄດ້ຫຼືບໍ່. ມັນມີແຄ່ໃບຢັ້ງຢືນໃນບ້ານຊື່ໆ ກັບໜຶ່ງມາຂ້າມໄປພຸ້ນກໍມັນຕ້ອງມີບັດຂາວຫັ້ນແຫຼະ 3 ມື້. 3 ມື້ຕ້ອງມາຕໍ່ເທື່ອໜຶ່ງ 3 ມື້ມາຕໍ່ເທື່ອໜຶ່ງ. ແມ່ນບໍ່? ທາງໄທເດ້. ແມ່ນ. ໂອ້ ຄືວຽດ ເພາະວ່າ 3 ມື້ນີ້ ໝົດ 3 ມື້ນີ້ຕໍ່ອີກ 3 ມື້ 3 ມື້ກັບມາຕໍ່ຢູ່ຮ້ານອີກ. ຫຼືວ່າຖ້າບໍ່ຕໍ່ກໍລອງເບິ່ງ ເຖິງເທື່ອເພິ່ນອະນຸໂລມເນາະ. ໂດຍ ແຕ່ເກົ່າກໍ ແຕ່ວ່າເວົ້າເຖິງ 3 ມື້ຕ້ອງມາຕໍ່ເທື່ອໜຶ່ງ ກະຊຸມເຮົາໄປແຕ່ເກົ່າກໍ ດຽວນີ້ເຈັບໄຂ້ບໍ່ນັ້ນ ແຕ່ມັນເປັນພິການເລີຍແຫຼະ ຄັນບໍ່ອັນນັ້ນນະ ແບບນີ້ແຫຼະ. ເຈັບແຕ່ໄຂ້ບໍ່ໄຂ້ແລ້ວ ເຈັບແລ້ວ ດຽວນີ້ເຮົາເບິ່ງແລ້ວ ມີແຕ່ໃຫ້ລາວພະຍາຍາມເຂັ້ມແຂງຫັ້ນແຫຼະ ບໍ່ໃຫ້ອ່ອນແອ. ພະຍາຍາມໃຫ້ໃຈນັ້ນສູ້. ແບບວ່າ ບໍ່ແມ່ນວ່າເຮົາເຈັບເລັກໆນ້ອຍໆ ແລ້ວມີແຕ່ ບໍ່ໄດ້ເຈັບ ບໍ່ເວົ້າເຈັບ ບໍ່ໄດ້ ບໍ່ໄດ້ເດ້. ເພາະສະນັ້ນໃຫ້ຝຶກໃຫ້ລາວນັ້ນ ໃຫ້ສູ້ ບໍ່ໄດ້ເຈັບ ບໍ່ເຮັດຄືບໍ່ເຈັບ ເຮົາຮູ້ຢູ່ວ່າເຈັບກໍ ແຕ່ວ່າເຮົາອົດເອົາ. ບາງເທື່ອບາງທີນີ້ ຄວາມສູ້ຄວາມອົດທົນນີ້ ໂລກໄພອາດຈະເຊົາຫາຍຈາກທີ່ເຮົານີ້ກໍເປັນໄປໄດ້ເນາະ ບາງເທື່ອບາງທີ. ເອົາ ໂອເຄເດີ ເສີເດີອ້າຍເດີ. ເອົາລະ ເຮົາມາແຈ້ງສ່ຳນີ້ກ່ອນເດີ. ໂດຍ ດຽວເບິ່ງເລື່ອງລາວຈັ່ງໃດຈັ່ງລະລຸ້ນຊົມນຳທາງບ່າວຈັນອີກເທື່ອໜຶ່ງເນາະ. ໂດຍ ໂດຍ ບ່າວຈັນຊິມາແຈ້ງ ແຕ່ວ່າເຮົາພູດຄຸຍນຳກັນແລ້ວກັບທາງທີມງານອັນນີ້ເດີ. ໂດຍ ໄປ ລາກ່ອນເດ້ບາດນີ້ເດີ. ນີ້ ນັບໃໝ່ ໄດ້ຄັນຫົວບໍ່ດຽວນີ້? ໂອ້ຍ ເມື່ອຍເດ້ຂ້ອຍ. ເອົາໄມ້ມາ ເອົາຫັ້ນລະ ໂດຍ ໂດຍ ເນາະ. ເອົາ ມາແຈ້ງເນາະ ນີ້ແຫຼະພີ່ນ້ອງເອີຍ ປະມານນີ້ເນາະ. ພູດຄຸຍນຳກັນພີ່ນ້ອງເອີຍ ຝາກພີ່ຝາກນ້ອງຕິດຕາມ ແລ້ວກະໃຫ້ໂອກາດທາງບັກຫຼ້າເພິ່ນອີກຮອບໜຶ່ງເດີພີ່ນ້ອງເດີເນາະ. ຈັ່ງໃດກໍໄປໃຫ້ສຸດພີ່ນ້ອງເອີຍ ຈັ່ງໃດກໍຈັ່ງວ່າກັນເນາະ. ໄປແລ້ວພີ່ນ້ອງເອີຍ ຟ້າຝົນມາແລ້ວ. ເອົາແຫຼະເນາະ ຈັ່ງໃດກໍເລື່ອງທາງນ້ອງເຜິ້ງກໍຕິດຕາມເບິ່ງນຳກັນອີກເດີພີ່ນ້ອງເດີເນາະ. ແຈ້ງພີ່ແຈ້ງນ້ອງປະມານນີ້ເນາະພີ່ນ້ອງເນາະ. ຈັ່ງໃດກໍຝາກພີ່ຝາກນ້ອງເປັນກຳລັງໃຈຄືເກົ່າເນາະພີ່ນ້ອງເນາະ. ທາງນ້ອງເຜິ້ງ ເລື່ອງລາວເນາະພີ່ນ້ອງເນາະ. ມື້ນີ້ບໍ່ຊຽງມາພູດມາຄຸຍ ແຈ້ງລາຍລະອຽດໃຫ້ພີ່ນ້ອງຮັບຮູ້ນຳກັນເນາະ ທີ່ມາທີ່ໄປ ທີ່ໄປທີ່ມາປະມານນີ້ເນາະພີ່ນ້ອງເນາະ. ຖ້າວ່າມີຫຍັງເພີ່ມເຕີມຈັ່ງໃດກໍຈັ່ງມາວ່າມາຄຸຍນຳກັນອີກຮອບໜຶ່ງເນາະ. ບາຍບາຍເດີພີ່ນ້ອງເດີເນາະ.